ແວ່ເບິ່ງຫຼັກນີ້ ມາເບິ່ງວ່າມັນຖືກບໍ່ ມັນຈະກິນບໍ່ພີ່ນ້ອງເອີຍ. ແວ່ເບິ່ງກ່ອນເດີ ມັນຈະໝານບໍ່ເນາະ. ໃສ່ບໍ່ທັນແລ້ວເດີ. ໂອ້ ຄືແຄອີເນາະ ຄືແຄ ປານິນ ປານິນ. ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາຈະມາໃສ່ເບັດຢູ່ກົງຢູ່ນາເນາະ. ໄປເບິ່ງນຳກັນມື້ນີ້ວ່າມັນຈະໝານບໍ່ພີ່ນ້ອງ. ຕິດຕາມໄປນຳກັນເນາະ. ເອົາມາແລ້ວ. ໂອ້ ປາມັນນີ້. ຫຼັງຈາກທີ່ວ່າເຮົາໃສ່ເບັດມາກໍຄືບໍ່ທັນໝົດ ແວ່ເບິ່ງຫຼັກນີ້ ມາເບິ່ງວ່າມັນຖືກບໍ່ ມັນຈະກິນບໍ່ພີ່ນ້ອງເອີຍ. ແວ່ເບິ່ງກ່ອນເດີ ມັນຈະໝານບໍ່ເນາະ. ໃສ່ບໍ່ທັນແລ້ວເດີ. ໂອ້ ຄືແຄອີເນາະ ຄືແຄ ປານິນ ປານິນ. ໂອ້ ໄດ້ຍິນສຽງຢູ່ຫັ້ນເນາະ ໄປເບິ່ງກ່ອນ ແມ່ນປາບໍ່. ໂອ້ ສຽງຫຍັງ ຄືວ່າເປັນປາກິນເບັດນັ້ນ. ໂອ້ຍ ໝານແລ້ວພີ່ນ້ອງເອີຍ ໃສ່ບໍ່ທັນແລ້ວກໍໄດ້ໂຕໜຶ່ງແລ້ວ. ມາຜູ້ດຽວ ຫຍຸ້ງຍາກເດ້ ໝານຢູ່ພີ່ນ້ອງເອີຍ. ນີ້ປານິນ. ຫຼັງຈາກທີ່ວ່າເຮົາໄດ້ໃສ່ເບັດມາແລ້ວກໍປະມານຊົ່ວໂມງໜຶ່ງເນາະ ເຮົາກໍຈະໄດ້ໄປຢາມເບັດ ໄປເບິ່ງນຳກັນເນາະພີ່ນ້ອງ ວ່າມັນຈະໝານບໍ່ມື້ນີ້ນະ ໃສ່ເບັດນັ້ນ. ເຄື່ອງທີ່ເຮົາກະກຽມໄວ້ນີ້ກະຢູ່ນີ້ເນາະ ໄປເບິ່ງນຳກັນພີ່ນ້ອງ ມັນຈະໝານບໍ່. ໄປເບິ່ງຫຼັງນີ້ເບິ່ງດູພີ່ນ້ອງ ວ່າມັນຈະໝານບໍ່. ປູຫາປານີ້ກໍໄດ້ເນາະ. ໂອ້ ພີ່ນ້ອງ ປານິນ ປານິນ ປານິນ. ປານິນພີ່ນ້ອງເອີຍ ໃສ່ໄວ້ຄືເກົ່າ. ໄປເບິ່ງອີກຕື່ມຫຼັງໜຶ່ງພີ່ນ້ອງ ວ່າມັນຈະໝານບໍ່ ຫຼັງນີ້ນະ ເປັນແນວໃດ ເບິ່ງດູ. ໂອ້ ປາດຸກ ປາດຸກ ປາດຸກ. ໂອ້ ລົງຍາກຜູ້ດຽວນະ ຊິໄດ້ປິດກ້ອງເດີ ເວລາເອົາປານີ້ ຍາກມາຜູ້ດຽວເນາະ. ໄປເບິ່ງອີກຕື່ມຫຼັງໜຶ່ງເນາະ ມັນຈະມີໂຕບໍ່ ມັນຈະໝານບໍ່ພີ່ນ້ອງ ເບິ່ງດູ. ເບິ່ງດູພີ່ນ້ອງ. ໂອ້ ແຂະ ແຂະ. ພີ່ນ້ອງ ໂອເຄ ຈະເປັນປາຫຍັງເນາະ. ປາດຸກ ປາດຸກ ປາດຸກ. ປາດຸກພີ່ນ້ອງ. ໄປເບິ່ງຫຼັງນີ້ດູພີ່ນ້ອງ ຄືວ່າມີນ້ຳດີດຢູ່ນີ້ ມີໂຕບໍ່ເນາະ ເບິ່ງດູ ປາອະໄລ. ໂອ້ໂຫ ປາຫຍັງ. ໂອ້ ປາຄໍ່ ປາຄໍ່ ຄໍ່ໃຫຍ່ພີ່ນ້ອງ. ໂອ້ ໂຕໃຫຍ່ ຄໍ່ໃຫຍ່. ໂອ້ ເກືອບຫຼຸດເວີຍ ເກືອບຫຼຸດ ເກືອບຫຼຸດ ຍັງໜ້ອຍດຽວນະ. ເກາະໜ້ອຍດຽວນະ.